ເນາະພີ່ນ້ອງ ເປີດພາບມາເນາະ ກັບບ່າວຝົນອີກມື້ໜຶ່ງພີ່ນ້ອງ. ຕອນນີ້ບ່າວຝົນຢູ່ສວນຄືເກົ່າພີ່ນ້ອງ. ມື້ນີ້ມາສວນເນາະ ອອກສວນພີ່ນ້ອງ. ໂອເຄພີ່ນ້ອງ ກ່ອນອື່ນໝົດກໍກາບທັກທາຍສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ບໍ່ຢູ່ພາຍໃນແລະກໍນອກເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຝົນລາວໃຕ້ເນາະພີ່ນ້ອງເນາະ. ໂອເຄ ດຽວມື້ນີ້ບ່າວຝົນກໍຊິຖ່າຍພາບບັນຍາກາດຢູ່ສວນພີ່ນ້ອງ. ບໍ່ໄດ້ໄປທາງໃດມື້ນີ້ ມາແວະມາຢາມສວນກາແຟ. ດົນແລ້ວບ່າວຝົນບໍ່ໄດ້ມາ ໄດ້ອາທິດໜຶ່ງເນາະ. ຈະໄດ້ເຮັດຫຍັງ? ເຮັດກິນເນາະທາງນີ້. ບໍ່ ພໍດີຂຸດຂຸມພີ່ນ້ອງ ປູກກາແຟ ປູກ ຈະໄດ້ເອີ້ນ ປູກຕື່ມອີກ ແບບບ່ອນເພິ່ນດຸດຫັ້ນນະ ເພິ່ນໄຖຫັ້ນນະ ແລ້ວກໍໄດ້ປູກຊ້ຳ. ເຮັດເຫ່ຍຂອງໃຜເດ້ ຫວີ. ເອົາ ໂອເຄພີ່ນ້ອງ ດຽວບ່າວຝົນຊິຖ່າຍພາບບັນຍາກາດມື້ນີ້ເນາະ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ມີແຕ່ວ່າຝາກພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ FC ເບິດສູ່ຄູ່ສູ່ຄົນ ຝາກເປັນກຳລັງໃຈໃຫ້ບ່າວຝົນເນາະ ບໍ່ຟ້າວເບື່ອກັນ. ນີ້ຈັກໜ້ອຍກໍວ່າ ບ່າວຝົນມີແຕ່ມາສວນ ມາສວນເນາະ ບໍ່ເຫັນໄປຊ່ອຍເຫຼືອ. ຂໍໂທດຂໍອະໄພພີ່ນ້ອງ ບ່າວຝົນກໍຄາວຽກມື້ນີ້. ມາ ເປີດພາບມາພຸ້ນ ຂຽວ ບໍລິເວນເນາະພີ່ນ້ອງເນາະ. ນີ້ທາງບ່າວໂກແບກເຂົ້າໂພດພີ່ນ້ອງ. ສະບາຍດີເດີ. ສະບາຍດີ. ເຮັດອີ່ຫຍັງຫະ? ໝາກສາລີ. ບໍ່ ເອົາໄວ້ໃສ? ເອົາໄປຂາຍບໍ່? ໂດຍ. ຮູ້ຈັກອີກ ໂດຍ ຫາກໍອອກຄລິບທຳອິດກໍຮູ້ເວີຍ ຜູ້ນີ້ ເຂົ້າໂພດເນາະພີ່ນ້ອງ ເອົາໄປຂາຍ. ໂອ້ ໜັກໄປ. ໜັກບໍ່? ໜັກ. ໃຫ້ຊ່ອຍບໍ່? ໃຫ້ຊ່ອຍບໍ່? ແລ້ວ ເອົາໄປຂາຍຢູ່ຕະຫຼາດ. ດຸນະເຈົ້າເນາະ. ໃສບ່າວອາດອກໄປໃສ? ຍັງເຮືອນ. ໝໍນັ້ນຂີ້ຄ້ານເນາະ. ໂດຍ. ສູ້ໆເດີ. ມານີ້ກ່ອນ ຊິຖ່າຍແປັບໜຶ່ງ. ອ້າວ ໂອເຄ ຂອບໃຈ. ເບິ່ງຢູ່ບໍ່ຄລິບຕົວເອງເຈົ້ານະ? ເຄີຍເບິ່ງຄລິບບ່າວຝົນຢູ່ບໍ່? ໂດຍ. ເຄີຍເບິ່ງບໍ່? ເຄີຍ. ຕົວນີ້ຈະເປັນມະກອກ ມະກອກນ້ຳບໍ່ເຂົາເອີ້ນນີ້ ບໍ່ເອື້ອຍ? ມະກອກນ້ຳ. ຊິເບິ່ງສະຕໍເບີຣີນານາ ນີ້ສະຕໍເບີຣີນານາ. ພຸ້ນທາງນ້ອງ ທາງແມ່ເຖົ້າພຸ້ນ ເອົາເຂົ້າໂພດ ດຽວຊິຖ່າຍໃຫ້ເບິ່ງພີ່ນ້ອງ. ບັນຍາກາດຢູ່ສວນເນາະພີ່ນ້ອງ ເຢັນມື້ນີ້ ບໍ່ແດດ ພໍດີອາກາດຊ່ຳນີ້ ມ່ວນພີ່ນ້ອງ ບໍ່ແດດບໍ່ຮ້ອນ. ບັກພິກ ກາເຟປີໜຶ່ງເນາະພີ່ນ້ອງເນາະ ອັນນີ້ ແຕ່ວ່າມັນຈະມີສອງກົກທີ່ວ່າງາມທີ່ສຸດ ສອງສາມກົກ ກໍຄືອັນນີ້ເນາະພີ່ນ້ອງ ຊ່ຳກາເຟ 2 ປີ ກັບນີ້ ເພາະຢູ່ນີ້ມັນຊຶມເດ້ ມັນຖືກນ້ຳນີ້ ມັນກໍເລີຍເຮັດໃຫ້ມັນງາມ. ພໍ ກົກອັນນີ້ເພຍຈັບ. ສະບາຍດີແມ່ເຖົ້າ. ເຈົ້າເວົ້າອີ່ຫຍັງເມື່ອກີ້ນີ້? ບໍ່ ບໍ່ແມ່ເຖົ້າ ເຈົ້າເວົ້າອີ່ຫຍັງເມື່ອກີ້ນີ້? ເຈົ້າຂໍອີ່ຫຍັງ? ບໍ່ ແນມກ້ອງກ່ອນໄວ້ບາດໜຶ່ງ. ແມ່ເຮັດຫຍັງນີ້ແມ່ເຖົ້າ? ປອກໝາກເຂົ້າໂພດ. ຄືຂ້ອຍຕິ ນີ້ເດ້ ໂຕນີ້ບໍ່ໄດ້ບໍ່? ນີ້ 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 ເຂົ້າໂພດໂຕນີ້ບໍ່ໄດ້ບໍ່? ຮັກສາລີເຮັດຫຍັງ? ຂາຍ. ອໍ ຂາຍເອົາເງິນ. ເອີ. ເອົາເງິນໄປເຮັດຫຍັງບັດນີ້? ເອົາເງິນໄປຊື້ຂອງ ຊື້ຂອງ ຊື້ເຄື່ອງ ແນວກິນ ອີ່ຫຍັງອີກ? ກິນຊີ້ນກິນປາ. ອີ່ຫຍັງອີກ? ກິນເຂົ້າ. ຊົງເສື້ອບໍ່ຢາກຊື້ບໍ່? ຊົງເສື້ອ. ນີ້ ນີ້ບໍ່ໄດ້ບໍ່ໂຕນີ້ແມ່ເຖົ້າ? ນີ້ ກະ ບໍ່ໄດ້ບໍ່? ອ່ອນ. ແມ່ເຖົ້າລາວດຸເນາະ ລາວປູກ. ຖົ່ວດິນ. ບໍ່ເມື່ອຍບໍ່ແມ່ເຖົ້າ? ບໍ່. ບໍ່ເມື່ອຍບໍ່? ບໍ່ເມື່ອຍ. ເຈົ້າເກີດປີໃດແມ່ເຖົ້າ? ຮະ? ປີໃດເຈົ້າເກີດ ເຈົ້າຈື່ຢູ່ບໍ່? ປີ 50. 50. ເອີ. 50 50 ປີ 50 ເນາະ ປີ 50. ອາຍຸ 76 ປີ. 76 ປີ. ເອີ 76 ປີ. ເກີດຢູ່ບ້ານໃດ? ຢູ່ເມືອງໃໝ່ໄຊບົວທອງ. ເມືອງໃໝ່ໄຊບົວທອງ ແຂວງສະຫວັນນະເຂດບໍ່? ແຂວງຄຳມ່ວນ. ແຂວງຄຳມ່ວນ. ເປັນຈັ່ງໃດຄືວ່າໄດ້ມາຢູ່ນີ້ ມາຢູ່ກັບລູກກັບຫຼານ ມາເອົາກັບພໍ່ເຖົ້າ? ບໍ່ແມ່ນພໍ່ເຖົ້າ. ສະໄໝແຕ່ສົງຄາມຫັ້ນເປັນທະຫານ. ອໍ ເປັນທະຫານ. ເອີ. ຈັບປືນບໍ່ແມ່ເຖົ້າ? ຈັບປືນ ແພດທະຫານ. ໂອ້ ແພດທະຫານ. ເອີ ຈັບປືນແລ້ວຕີສັກ. ຈັ່ງໃດຈັ່ງມາເຫັນກັບພໍ່ເຖົ້າບັດນີ້? ອ້າວ ກໍຢູ່ນຳກັນ ເພິ່ນກໍເປັນທະຫານ. ເອີ ເພິ່ນຄົນບ້ານ ຄົນກະລຶມເຮົາເນາະ. ເອີ. ແມ່ເຖົ້າເປັນຄົນລາວ. ຄົນລາວ. ລາວຫຍັງ? ຜູ້ໄທ. ລາວຜູ້ໄທ. ເອີ. ກໍເລີຍໄດ້ແຕ່ງງານກັນເນາະບັດນີ້ເນາະ. ເອີ. ແລ້ວກໍມີລູກກໍຄືແມ່ບ່າວຝົນ ແລ້ວກໍ ມີລູກກໍແມ່ຝົນນັ້ນແຫຼະ ຜູ້ທີສາມ ຜູ້ທີໜຶ່ງກະຜູ້ຊາຍ ອີກຜູ້ທີໜຶ່ງແມ່ຍິງ ສີ່ຄົນ. ແມ່ຄົນນີ້ຜູ້ກາງ ຜູ້ທີສີ່. ສະແດງວ່າມີອີກຜູ້ໜຶ່ງ. ຮະ? ຜູ້ໃດ? ຕາຍບໍ່? ຕາຍຜູ້ໜຶ່ງ. ອໍ ເອົາໄປຂາຍ ນຳລູກນຳຫຼານ ທຸກຍາກຢູ່ດຽວນີ້. ເອົາໄປຂາຍຢູ່ໃສນີ້ຈັກໜ່ອຍ? ໃຫ້ບໍ່ ແລ້ວນຳຫຼານ ໃຫ້ຫຼານໄປຂາຍບໍ່? ມາແຕ່ງ. ຈັກໜ່ອຍຊິໄປຂາຍໃຫ້. ເອົາປຽບຄົນເຖົ້າແທ້ພວກເຈົ້າ ຄົນເຖົ້າຜູ້ດຽວ. ນີ້ ເບົາໂກ ພົມທອງ. ໂທ້. ໄປພີ່ນ້ອງ ເມືອເຮັດກິນກ່ອນ. ປ້າ ແຕງກວາ ຫຼືວ່າໝາກແຕງເນາະພີ່ນ້ອງເນາະ. ນີ້ ນີ້ ນີ້. ເຂືອໝາກແຕງ. ເອົາ ນີ້ເນາະພີ່ນ້ອງ ໝາກແຕງຍັງນ້ອຍ. ໂອ້ ຢຽບລະ ນີ້ໂຕໜຶ່ງ ໜ່ວຍໜຶ່ງ. ນີ້ໜ່ວຍໜຶ່ງ ແຕງອ່ອນໆ ພີ່ນ້ອງ. ນີ້ໜ່ວຍໃຫຍ່. ເມືອທ່ຽງກ່ອນພີ່ນ້ອງ ມາເຮັດກິນ ຜັກອີ່ຄຸ. ອ້າວ ໜາວ ສຸກຢູ່ບໍ່ເດ້ປາ? ເຂົາວ່າໄປຊື້ຖ່ານ ເຈົ້າວ່າບໍ່ຊື້. ສຸກ ອີ່ຫຍັງສຸກ ຈະກະຕຸກເປົ່າໃຫ້ມັນຂຶ້ນຕົວນັ້ນນະ ໃຫ້ມັນເປັນຖ່ານອອກມາອີກນັ້ນ ເຄາະໃສ່ອີກ. ປີ້ງປາພີ່ນ້ອງ ປີ້ງປາພີ່ນ້ອງ. ສະບາຍດີເດີ. ສະບາຍດີ. ເອົາ ຄືມາໄວແທ້ບັດນີ້? ຂຸດແລ້ວແຫຼະ. ແລ້ວ? ແມ່ນ. ນັ້ນແຫຼະ. ໂອເຄ ຍັດໃສ່ກະສອບຕິ. 203 ໂລໂກ້ ຮະ ບໍ່ມີສອບບໍ່? 233. ແກະໃຫ້ ເກັບອີກ ຕັ້ງຫາ ຈະມາຜ່າ. ໄປພີ່ນ້ອງ ກິນເຂົ້າກິນນ້ຳກ່ອນ ພັກກິນເຂົ້າກິນນ້ຳ. ກາດລໍເຊ ຖອຍເດີ ກາດລໍ. ປີ້ງປາ. ອາຫານຕອນທ່ຽງ ມີປີ້ງປາກັບ ຫຼອດຢູ່ບໍ່? ນ້ອງຊາຍມໍລະດົກເນາະ. ເຈ້ ກ່ອນນັ້ນກໍເລີຍຖ່າຍ ກໍເລີຍ ກໍມາ ມາພີ່ນ້ອງ ບັດນີ້ຮອດໂມງຮອດຍາມແລ້ວ ຮອດເວລາຮັບປະທານອາຫານທ່ຽງ. ເມນູກໍຈະຫຼາກຫຼາຍແດ່ມື້ນີ້. ອັນນີ້ເປັນປານີ້ເນາະ ປາແຫ້ງທີ່ແມ່ເພັນເພິ່ນຝາກມາແຕ່ຝັ່ງໄທພຸ້ນແຫຼະ. ປາແຫ້ງ ປາເຄັມເນາະພີ່ນ້ອງເນາະ. ຕຳບັກແຕງ ແລ້ວກໍປີ້ງປາ. ປາແຫ້ງແດດດອກ. ຈຶ່ງເຕີຍບາເຕືອນ ດູກວ່ານັ່ງເລີຍ. ຈິງຮະເດັກ. ສະບາຍດີເດີ ເບິດສຸຂູສຸຄົນ. ສະບາຍດີກ່ອນ ຢ່າຟ້າວກິນ. ສະບາຍດີກ້ອງກ່ອນ. ສະບາຍດີ. ສະບາຍດີຕິ ໂກ້. ສະບາຍດີ. ມີແຕ່ຜູ້ນັ້ນກະອາຫານເນາະ ເວົ້າຜູ້ດຽວ ເບົາໂກ້. ໃຫ້ເດັກໄດ້ຍັງໃສ່ເປີດ. ມືລ້າງຢູ່ບໍ່? ນີ້ແຫຼະພະຍາມພັນລະ ຕະປັດແພງເດີເບິ່ງ. ເບິ່ງ ກູຊິຢູ່ເບິ່ງ. ຊິຈາມໄຂ່ປູມັນໜ້ອຍ. ປາຕັງ ອັນນະ ເຂົ້າບູດວ່ະ. ຫຍັບມາດິ ຫຍັບມານີ້ຕິ. ບາດນີ້ກໍໄດ້ ເອົາໄປປະຈຳ. ບ່າວຝົນມາແລ້ວ ສ່ວນໜ້ອຍນະ ຊິໄດ້ກິນຂອງບໍ່ແຊບ. ເນາະ ຊິໄດ້ກາງ. ໂອ້ ແກະຢູ່ນີ້ຕິ ມັນຈັ່ງບໍ່ເຫ່ຍນະ. ຊິໄປແກະບໍ່ທັນ ມັນກໍເປື້ອນແຫຼະ. ແມ່ນແຕ່ວ່າຝຣັ່ງ. ຈານ ຕ້ອງປ່ຽນເປັນຈານ. ລຳມາເປັນຈອງລະດາເຊວ. ໄປຄູ່ ມັນຈະເລັດໄດ້ກາງ. ໄປກາດ ໂອເຄ ເນາະ ເນາະ ເຈົ້າກໍ ໂອເຄ. ແລ້ວກະພຸ້ນແຫຼະ ຊິອອກເມືອເນາະພີ່ນ້ອງເນາະ. ພໍກິນເຂົ້າກິນນ້ຳແລ້ວ ເຂົາກໍເຮັດວຽກ ແຕ່ວ່າບໍ່ ເພິ່ນບໍ່ໄດ້ຖ່າຍ ແລ້ວກໍຊິມາຕັດພາບຕອນແລງໆ ພີ່ນ້ອງ ຕອນຊິອອກເມືອ. ບໍ່ ເພິ່ນກໍຖ່າຍໃຫ້ເບິ່ງອີກເທື່ອໜຶ່ງພີ່ນ້ອງ. ອ້ອຍ ໝາກມະລະກໍ ກາເຟ. ມາ ບັດນີ້ຜູ້ໃດຈົ່ມຜົວຈົ່ມເມຍນີ້ ກໍໄດ້ຍິນເບິດໃນນີ້. ເສຍຫຍ້າ ເບົາໂກ ໃຜຈະໄປຮູ້ ມີແຕ່ໝາກແຕງ ນີ້ ນີ້ ຫຼາຍຂະໜາດ ຕະກຽບໄປຂາຍ. ມັນເປັນງາແດດຳບໍ່? ແກງທີ່ຄົນ ລ້າງກັນແຫງນປະ. ໃສ່ເງິນເດ້. ປ້າ ຕັດພາບມາຜູ້ບ່າວນະບັດນີ້ ເບົາໂກ້ ຊົນນະບົດ ສປປ ລາວ ຊື່ເບົາໂກ້ຄືກັນເນາະ ຜູ້ນີ້ກໍໄດ້. ຫົກເນາະພີ່ນ້ອງເນາະ ເບິ່ງ ເວັນກາເຟ. ສາວຄູໂບຕ້າ ສາວວັນນະລິນ ສາວຄູໂບຕ້າ. ມາເບິ່ງອັນນີ້ເນາະ ທຸກຄົນວ່າຄືເບົາຝົນບໍ່? ເບິ່ງຄືແບບຄົນເນາະ ຄືຜູ້ຍິງນີ້ ຜົມຍາວໆ ພີ່ນ້ອງ. ນີ້ໆ ເປັນຫົວແບບຄົນນີ້ເນາະ ຜູ້ຍິງນີ້ ນີ້ໆ ເຫັນບໍ່? ບໍ່ຮູ້ ບ່າວຝົນຢ້ານແດ່ເນາະ ແບບຄືຜູ້ຍິງຫັ້ນນະ ແບບຄືຄົນ. ໂອເຄ ພີ່ນ້ອງ ເອົາເບຍອັນນີ້ເຂົ້າໃນເບິ່ງ ຢ້ານເຂົາລັກ ແຕ່ປັດເອົາແພງຢູ່. ເອົາເຂົ້າໃນເດີ ເອົາໄວ້ດີໆເດ້ ມັນຫັກ. ເບຍພໍ່ຊື້ມາແພງເດ້ນີ້ ທຸລຽນໝອນທອງ ຄໍແລນ ລິນຈີ ອີຫຍັງ ອັນນີ້ມີໝາກ ແລະ ໝາກຫຍັງນີ້? ບໍ່ ໝາກຫຍັງ? ລະມຸດ. ໝາກລະມຸດ ລະບາຍເນີກອບເນີ ສະແບະ ມາກະທອງ ມາກະທອງຈະ ເຂົາມີແຕ່ໝົກໃຫ້ລາວກັນຫຍັງ. ລະບາຍເນີເລີຍສະແດະ. ໂກເຢາະ ລາວເປີດຫັ້ນລະ ຄັນຈະໄປພຸ້ນ. ໂອ້ ບໍ່ຢາກ ກະແຈແວະແກ້ວ ອັນນີ້ໃຫ້ອັດແກະກັນຄົກຢູ່. ຮຽບຮ້ອຍ ອັດປະຕູ ໄອ້ເຊັດດາບ. ໂອເຄພີ່ນ້ອງ ຊິອອກເມືອແລ້ວພີ່ນ້ອງເອີຍ ບໍ່ໄດ້ເຮັດວຽກເບິດມື້ ເຂົາໄລ່ໜີ ບ່າວຮຽງໄລ່ໜີ ບໍ່ໃຫ້ບ່າວຝົນເຮັດວຽກມື້ນີ້ ບໍ່ໄດ້ເຮັດ ກະຮອດໂມງຮອດຍາມ ກະຊິອອກເມືອເນາະ. ມີແຕ່ວ່າຝາກ FC ເບິດສູ່ຄູ່ສູ່ຄົນເນາະ ແລ້ວກະຜູ້ໃຫຍ່ໃຈບຸນເບິດທຸກຄົນ ຝາກເປັນກຳລັງໃຈໃຫ້ບ່າວຝົນເນາະ ບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈໃຫ້ບ່າວຝົນເຮັດຄລິບຕໍ່ໄປເນາະ ແລ້ວກະຂອບອົກຂອບໃຈຜູ້ໃຫຍ່ໃຈບຸນເນາະ FC ທຸກທ່ານທີ່ເຂົ້າມາເບິ່ງ ມາຕິດຕາມຮັບຊົມຊ່ອງຂອງບ່າວຝົນແຕ່ຕົ້ນຈົນຈົບເນາະ. ບ່າວຝົນຂໍອວຍພອນໃຫ້ຜູ້ໃຫຍ່ໃຈບຸນ FC ທຸກທ່ານເນາະ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ ສົມດັ່ງປາດຖະໜາ ຫຼືວ່າເຮັດທຸລະກິດອັນໃດ ການງານອັນໃດ ກໍຂໍໃຫ້ລາບໃຫ້ລື່ນ ໃຫ້ປະສົບຜົນສຳເລັດໃນໜ້າທີ່ການງານຕ່າງໆເດີ ສາທຸ. ໂອເຄພີ່ນ້ອງ ມີແຕ່ບ່າວຝົນກໍຊິຂໍຈົບຄລິບພຽງເທົ່ານີ້ເນາະ ພໍ້ກັນຄລິບຕໍ່ໄປ. ສຳລັບຄລິບນີ້ບ່າວຝົນຂໍກ່າວຄຳວ່າສະບາຍດີເດີ ບາຍບາຍ.